ໄດ້ມາເຮັດຕາມຈຸດປະສົງເນາະ ພີ່ນ້ອງເອີຍ. ທາງອັນແມ່ທ່ອນແກ້ວເນາະ ແລ້ວກະທາງແມ່ຕູ້ USA ພີ່ນ້ອງເອີຍເນາະ ຜູ້ທີ່ເພິ່ນວຽກງານຄ້າງຄາຢູ່ເນາະ ກໍຄືອັນນ່າ ເລື່ອງຂອງບີປະຕູຊິມ ພີ່ນ້ອງເອີຍເນາະ. ປະຕູຊິມກໍຍັງເລີກເຄີຢູ່ ພີ່ນ້ອງເອີຍເນາະ ກໍລໍຖ້າການບູລະນະຢູ່ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍເນາະ. ກໍພໍດີທາງແມ່ເພິ່ນຝາກເງິນມາສົມທົບອັນຊື້ບີນີ້ແຫຼະ ກໍເຮັດປະຕູຊິມ ພີ່ນ້ອງເອີຍເນາະ ຊິມໜ້າຕ່າງນີ້ແຫຼະ ພີ່ນ້ອງນີ້ ທີ່ມັນອັນນ່າ ຍັງຄ້າງຄາຢູ່ນີ້ ທີ່ມັນເປ່ເພ ພີ່ນ້ອງເອີຍ. ນີ້ນະ ນີ້ປະຕູຊິມນີ້ ໂຕນີ້ແຫຼະ ພີ່ນ້ອງເອີຍ ທີ່ວາງຢູ່ນີ້ ໂຕນີ້ແຫຼະນີ້ ນີ້ເນາະ ຍັງບໍ່ມີປະຕູຊິມນີ້ແຫຼະ ພີ່ນ້ອງ. ໂອ້ ແບ້ກໍເຂົ້າໄປຕົວນີ້ເນາະ ແມ່ນ ປາດ ພີ່ນ້ອງເອີຍ ນີ້ບໍ່ມີປະຕູ ຈັກຊິເຮັດຈັ່ງໃດນີ້. ນີ້ນະ ນີ້ປະຕູມັນກໍເປ່ເພແບບຊີ້ແຫຼະເນາະ ນີ້. ໂອ້ ໜັກເນາະ ໄມ້ເປັນແຜ່ນເລີຍພີ່ນ້ອງ ແລ້ວກໍຈຳເປັນຕ້ອງໃສ່ລູກບີເນາະ. ແມ່ນ ໄລຍະນີ້ ແມ່ນ ມັນເປັນບີປະເພດອັນທອງເຫຼືອງແບບຊີ້ແຫຼະເນາະ. ແມ່ນ ທີ່ວ່າສັ່ງຕົວຢ່າງມາແມ່ນບໍ່ຍາ? ແມ່ນ ທີ່ເຮົາສັ່ງໄປມື້ໜ້າ. ແຕ່ບັດນີ້ທາງວາລາກະເງິນພຽງພໍແລ້ວ ຊິໃຫ້ຍາສັ່ງມາເລີຍເນາະ. ແມ່ນ ແລ້ວກະຕໍ່ມາຂັ້ນຕອນທີສອງ ແມ່ນ ທາງວາລາກະຊິໄດ້ຊື້ອັນນ່າ ຊື້ລູກບີ ຊື້ລູກບີ ກະເລີຍຊິໄດ້ມອບໃຫ້ເລີຍ ແມ່ນ ເນາະ. ຕອນນີ້ຊິໄດ້ມອບໃຫ້ ແລະໃຫ້ຍາໄປສັ່ງມາເລີຍເນາະ. ເຈົ້າ ນີ້ ໂອເຄເດີຍາ ສາທຸ ເອົາ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນັງ ເປຕານັງ ອຸປະກຳປະຕິ ອິດສິຕັງ ຊິໄດ້ຢາດນ້ຳໃຫ້ເພິ່ນນຳແດ່ພີ່ນ້ອງ. ເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດສັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອາທາສິເມ ອາກາສິເມ ຍາຕິມິດຕາ ສະຂາ ຈະເມ ເປຕານັງ ທັກຂິນັງ ທັດສະ ປຸບເພ ກະຕະມະນຸດສານັງ ລາຫິລຸນັງ ວາ ສຸຂະວາ ຍະວັນຍະ ປະລິເທວະນັງ ນາຕັງ ເປຕານັງ ມັດທະຍາ ເອວັງ ອັນນີ້ກໍຢາດໃຫ້ທາງແມ່ຕູ້ USA ສ່ວນຕົວນັ້ນກໍໃຫ້ທາງອັນແມ່ແກ້ວເດີ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ທັກທາຍສະບາຍດີ FC ທາງຝັ່ງລາວ ແລະ FC ທາງຝັ່ງໄທ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ເບົາຫຼ້າກະຊິໄດ້ມາເຮັດຕາມຈຸດປະສົງເນາະ ພີ່ນ້ອງເອີຍ. ທາງອັນແມ່ທ່ອນແກ້ວເນາະ ແລ້ວກະທາງແມ່ຕູ້ USA ພີ່ນ້ອງເອີຍເນາະ ຜູ້ທີ່ເພິ່ນວຽກງານຄ້າງຄາຢູ່ເນາະ ກໍຄືອັນນ່າ ເລື່ອງຂອງບີປະຕູຊິມ ພີ່ນ້ອງເອີຍເນາະ. ປະຕູຊິມກໍຍັງເລີກເຄີຢູ່ ພີ່ນ້ອງເອີຍເນາະ ກໍລໍຖ້າການບູລະນະຢູ່ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍເນາະ. ກໍພໍດີທາງແມ່ເພິ່ນຝາກເງິນມາສົມທົບອັນຊື້ບີນີ້ແຫຼະ ເຮັດປະຕູຊິມ ພີ່ນ້ອງເອີຍເນາະ ຊິມໜ້າຕ່າງນີ້ແຫຼະ ພີ່ນ້ອງນີ້ ທີ່ມັນອັນນ່າ ຍັງຄ້າງຄາຢູ່ນີ້ ທີ່ມັນເປ່ເພ ພີ່ນ້ອງເອີຍນີ້. ນີ້ນະ ນີ້ປະຕູຊິມນີ້ ໂຕນີ້ແຫຼະ ພີ່ນ້ອງເອີຍ ທີ່ວາງຢູ່ນີ້ ໂຕນີ້ແຫຼະນີ້ ນີ້ເນາະ ນີ້ແຫຼະ ພີ່ນ້ອງເອີຍ. ທີ່ທາງອັນແມ່ທ່ອນແກ້ວເພິ່ນ ຫຼັງຈາກທີ່ວ່າເພິ່ນປູກະໂລພື້ນຊິມເນາະ ເສັດແລ້ວເພິ່ນກະຕໍ່ປະຕູຕໍ່ເນາະ ພີ່ນ້ອງເອີຍ ປະຕູຊິມຕໍ່ເນາະ ແລະທາງວາລາກະຊິໄດ້ຂຶ້ນໄປຖ່າຍໃຫ້ທຸກຄົນເບິ່ງອີກເນາະ ເພື່ອວ່າອັນນ່າ ຜູ້ໃດທີ່ຢາກສົມທົບສ້າງພຸດທະຊິມມາ ຫຼືວ່າຕໍ່ເຕີມພຸດທະຊິມມາເພີ່ມເຕີມອີກ ກະຍິນດີຄືເກົ່າ ພີ່ນ້ອງເອີຍເນາະ. ເພາະວ່າຕອນນີ້ທາງແມ່ເພິ່ນກະອັນເລີ່ມເຮັດ ແລກໆກະຊື້ບີນີ້ແຫຼະ ພີ່ນ້ອງ ມັນຊິແພງແດ່ ດຽວເຮົາຊິຂຶ້ນໄປເບິ່ງຊິມ ແລ້ວກະຊິສອບຖາມທາງອັນຍາເພິ່ນເນາະ. ໂອເຄ ພີ່ນ້ອງເອີຍ ໄປ ໄປເບິ່ງນຳກັນ ພີ່ນ້ອງເອີຍ. ຕອນນີ້ເນາະ ຕັດພາບມາຢູ່ທາງອັນຍາເນາະ ທາງເຈົ້າອາວາດວັດ ພີ່ນ້ອງເອີຍ. ດຽວທາງວາລາກະຊິໄດ້ເຂົ້າໄປ ສຳຫຼວດເບິ່ງອີກຄັ້ງໜຶ່ງເນາະ. ຫຼັງຈາກນີ້ ນີ້ແຫຼະພີ່ນ້ອງເອີຍ ປູກກະໂລເສັດໄປເນາະ ຍັງບໍ່ມີປະຕູຊິມນີ້ແຫຼະພີ່ນ້ອງ. ໂອ້ ແບ້ກໍເຂົ້າໄປຕົວນີ້ເນາະ. ແມ່ນ ປາດ ພີ່ນ້ອງເອີຍ ນີ້ບໍ່ມີປະຕູ ຈັກຊິເຮັດຈັ່ງໃດນີ້. ນີ້ນະ ນີ້ປະຕູມັນກໍເປ່ເພໄປຊີ້ແຫຼະເນາະ. ນີ້ ໂອ້ ໜັກເນາະ ໄມ້ເປັນແຜ່ນເລີຍພີ່ນ້ອງ. ແລ້ວກໍຈຳເປັນຕ້ອງໃສ່ລູກບີເນາະ. ແມ່ນ ໄລຍະນີ້ ແມ່ນ ມັນເປັນບີປະເພດອັນທອງເຫຼືອງແບບຊີ້ແຫຼະເນາະ. ແມ່ນ ທີ່ວ່າສັ່ງຕົວຢ່າງມາແມ່ນບໍ່ຍາ? ແມ່ນ ທີ່ເຮົາສັ່ງໄປມື້ໜ້າ. ແຕ່ບັດນີ້ທາງວາລາກະເງິນພຽງພໍແລ້ວ ຊິໃຫ້ຍາສັ່ງມາເລີຍເນາະ. ຍາສັ່ງມາເລີຍແມ່ນບໍ່? ແມ່ນໆ ເອົາມາໃສ່ໃຫ້ມັນ ເພາະວ່າເຮົາໄດ້ລະສີ່ລູກ ຍັງເຫຼືອ 16 ລູກເນາະ. ແມ່ນ ມັນເປັນລັກສະນະນີ້ແຫຼະພີ່ນ້ອງ ມັນຊິເປີດຍາກ ໂຕເກົ່າເປ່ເພແລ້ວກໍເປີດຍາກເລີຍ. ແລ້ວໃນສ່ວນຂອງສີກໍຕ້ອງເອົາມາບູລະນະໂຕນີ້ເນາະ. ແມ່ນໆ ສີນີ້ຊິທາໃຫ້ມັນງາມເບິດເລີຍ. ແມ່ນ ແລ້ວກໍຝາຜະໜັງອີ່ຫຍັງແດ່ເນາະ. ແມ່ນໆ ໂທ້ ພີ່ນ້ອງເອີຍ ຍັງຫຼາຍອີ່ຫຼີ. ນີ້ແຫຼະ ປະຕູໂຕນີ້ແຫຼະພີ່ນ້ອງເອີຍ ທີ່ເພິ່ນຊິ ອັນນີ້ຕ້ອງແກະເນາະ. ແມ່ນໆ ແກະເຮັດໃໝ່ເບິດເລີຍ ແກະເຮັດໃໝ່ເບິດເລີຍ ແກະເຮັດໃໝ່ເບິດເລີຍເນາະ ທັງສີ່ບານເນາະ ສີ່ຊຸມພີ່ນ້ອງເອີຍ. ນີ້ ປະມານນີ້ແຫຼະພີ່ນ້ອງ ສີ່ບານພີ່ນ້ອງເອີຍນີ້. ແລ້ວກໍນີ້ແຫຼະພີ່ນ້ອງເອີຍ ນີ້ ເພິ່ນເຮັດສີ່ບານພີ່ນ້ອງເອີຍ ນີ້ນະ ບານປະຕູ. ອັນນີ້ກໍເປັນວັດເກົ່າພີ່ນ້ອງເອີຍເນາະ ບູລະນະໃໝ່. ວັດນີ້ກໍ 80-90 ປີແລ້ວເນາະ. ນີ້ໆໆ ພີ່ນ້ອງເອີຍ ທາງອັນນີ້ແຫຼະ ເຄື່ອງບູຮານ ເຄື່ອງເກົ່າໃນວັດນີ້ແຫຼະພີ່ນ້ອງເອີຍ. ເຮົາບໍ່ມີປະຕູປິດກໍຍາກແດ່ເນາະ. ແມ່ນ ເພື່ອບາງໂຈນອີ່ຫຍັງພະຍາພີ່ນ້ອງເອີຍເນາະ. ເລີຍວ່າຢາກເຮັດໃຫ້ມັນດີໆ ເພິ່ນວ່າ ທາງອັນຍາເພິ່ນກໍ ເອົ້າ ກໍຊິໃຫ້ຍາເພິ່ນເປັນຄົນອະທິບາຍໃຫ້ຟັງກ່ຽວກັບການບູລະນະຄັ້ງນີ້ພີ່ນ້ອງເອີຍເນາະ. ສະບາຍດີເດີຍາ. ສະບາຍດີ. ເອົາ ກໍທາງອາດຕະມາກໍໄດ້ບູລະນະຕໍ່ເຕີມສິມນີ້ແຫຼະ ຖືວ່າບໍ່ໄດ້ທຸບໄດ້ມ້າງ ຄັນຖືວ່າຕໍ່ເຕີມເອົາ. ສິມນີ້ກໍຖືວ່າຍັງຂາດທຶນຮອນວ່າຊັ້ນຊະ ຈຳນວນຫຼາຍວ່າຊັ້ນຊະ. ເພາະວ່າມັນບໍ່ຄືເຮັດໃໝ່ເດ້ ເຮັດເກົ່າມັນຕ້ອງໃຊ້ເວລາວ່າຊັ້ນຊະ. ໂດຍ ໃຊ້ເວລາ ແລ້ວກໍຂໍແຜ່ພາຍາຍກວ້າງນຳສັດທາອອກຕົນຍາດໂຍມ ແລະ ພາຍໃນ ແລະ ຕ່າງປະເທດແຫຼະ ເພາະວ່າຢູ່ໃກ້ຢູ່ໄກແຫຼະ ກໍຈະວ່າກໍຂໍຄວາມຊ່ວຍເຫຼືອນະ ແຜ່ ໂດຍ ສັດທາຕາມກຳລັງສັດທາວ່າຊັ້ນຊະ ເພື່ອຈະໄດ້ນຳມາບູລະນະສ້າງສາພັດທະສິມມາ ຫຼືວ່າຄັນພາສາໄທວ່າໂບດເນາະ. ໂບດ ອຸໂບດ ອຸໂບສົດ ອຸໂບສົດ ເນາະ. ໂດຍ ຍັງຂາດທຶນຮອນແຫຼະ ຈະໄດ້ກໍຝາກນຳມັນບ່າວຫຼ້ານີ້ແຫຼະ ຄັນຈະວ່າກໍເປັນສະພານບຸນໃຫ້. ໂດຍ ໂດຍ ເນາະ ກໍຍິນດີພີ່ນ້ອງເນາະ. ແມ່ນ ແຕ່ວ່າຫຼັກໆກໍຄືພື້ນນີ້ ທາງອັນ ແມ່ນ ບ່າວຫຼ້າກໍໄດ້ສົມທົບເຂົ້າໄປຮຽບຮ້ອຍແລ້ວ ແມ່ນ ເປັນເງິນຂອງທາງແມ່ ແມ່ນ ແມ່ແກ້ວ ຄືວ່າເສັດສົມບູນແລ້ວເນາະ. ແມ່ນໆ ແລ້ວກໍຕໍ່ມາຂັ້ນຕອນທີສອງ ແມ່ນ ທາງບ່າວຫຼ້າກໍຊິໄດ້ຊື້ອັນນ່າ ຊື້ລູກບີ ຊື້ລູກບີ ກໍເລີຍຊິໄດ້ມອບໃຫ້ເລີຍ ແມ່ນ ເນາະ. ຕອນນີ້ຊິໄດ້ມອບໃຫ້ ແລະ ໃຫ້ຍາໄປສັ່ງມາເລີຍເນາະ. ເຈົ້າ ເຈົ້າ ເອົາເງິນຈຳນວນນັ້ນໄປສັ່ງມາ ແລ້ວກໍຕໍ່ໄປກໍເປັນສີເນາະຍາເນາະ. ແມ່ນໆ ສີແຫຼະ ສີທານີ້ແຫຼະ. ແມ່ນ ເພິ່ນຊິຂັດໃໝ່ເບິດພີ່ນ້ອງເອີຍນີ້ ຂັດໃໝ່ ຂັດຮູບອັນນ່າ ທັງຊຸມປະຕູນີ້ ນີ້ແຫຼະ ກໍຍັງຊິໄດ້ຕິດແກ້ວຢູ່ ນີ້ ໃສ ນີ້ເດ້ ຕົວນີ້ເດ້ ຕິດແກ້ວ ວັດເພິ່ນເຮັດຫັ້ນເດ້. ປະດັບປະດາວ່າຊັ້ນ ປະດັບປະດາເນາະ. ແມ່ນ ໂດຍ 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 ກໍມີແຕ່ວ່າທາງຂ້ານ້ອຍກໍຊິໄດ້ມອບອັນນ່າ ເງິນໃນສ່ວນທີ່ວ່າອັນບີຄົງເຫຼືອຫັ້ນນະ ເຈົ້າ ເຈົ້າ ທີ່ວ່າຍັງບໍ່ທັນໄດ້ສັ່ງມາ ກໍຄືອັນນ່າ 16 ລູກເນາະ. ແມ່ນໆ ເທົ່າໃດນະ ມື້ນະເຮົາ 1,400,000 ບໍ່? ແມ່ນ ມື້ໜ້າສີ່ລູກ ແມ່ນໆໆ 1,400,000 ດຽວຊິມາໄລ່ເບິ່ງອີກວ່າ 16 ລູກມັນຖືກເທົ່າໃດບາດນີ້ຫັ້ນນະ. ບ່າວຫຼ້າກໍຊິໄດ້ມອບເລີຍເດີ ມື້ນີ້ຊິມອບໃຫ້ທາງຍາເລີຍກໍໄດ້ເດີ. ເຈົ້າ ເຈົ້າ ໂດຍ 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 ແລ້ວກໍ ຂອບໃຈແລ້ວຜູ້ໃຫຍ່ໃຈບຸນເນາະ. ໂດຍ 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 ເພິ່ນພາເພິ່ນ ກໍເປັນແມ່ທ່ອນແກ້ວຄືເກົ່າເນາະ. ແມ່ທ່ອນແກ້ວທີ່ວ່າເພິ່ນເຮັດກະໂຫຼນີ້ແຫຼະເດີ ເປັນເງິນຂອງເພິ່ນຄືເກົ່າ ແລະ ອີກເງິນອີກສ່ວນໜຶ່ງເດີ ກໍເປັນເງິນທາງອັນແມ່ຕູ້ USA ທີ່ເພິ່ນສົມທົບອັນນ່າ ຈ້າງ ຈ້າງຊ່າງເນາະ ຈ້າງຊ່າງອັນແຕ້ມລາຍເດ້. ແມ່ນໆ ອັນນັ້ນກໍເພິ່ນກໍຄື ພິ່ນສົມທົບໄປແລ້ວເນາະ ແມ່ນໆ ລະກໍໄດ້ມອບເຂົ້າໄປແລ້ວເນາະ. ເຈົ້າ. ພໍດີ 10,000 ເນາະ ຊ່ວງນັ້ນເນາະ. ແມ່ນໆ. ແລະບາດນີ້ເພິ່ນກໍຊິໄດ້ ອັນນີ້ມອບເປັນປັດໄຈເດີ ມອບເປັນປັດໄຈຄ່ານ້ຳຄ່າໄຟເດີ ເຈົ້າ ເຈົ້າ. ໃຫ້ທາງອັນຍ່າເດີ ເຈົ້າ. ໃຊ້ຈ່າຍເນາະ ໃຊ້ສອຍໃນວັດວານີ້ແຫຼະເດີ ແມ່ນ ເພາະວ່າມັນຕ້ອງມີຄ່ານ້ຳຄ່າໄຟວັດເນາະ ແມ່ນ. ໂອເຄ ກະນີ້ແຫຼະພີ່ນ້ອງ ໃນສ່ວນຂອງລູກບີກະຍັງຄ້າງຢູ່ 16 ລູກ ແຕ່ວ່າທາງແມ່ແກ້ວເພິ່ນກະຝາກເງິນມາຄົບໃນຈຳນວນນັ້ນແລ້ວເນາະ. ປະ ເຮົາໄປໄລ່ກັນວ່າມັນຊິ ໃນຈຳນວນເງິນ 16 ລູກນີ້ ມັນຊິຖືກເທົ່າໃດເນາະ. ເຈົ້າ ເຈົ້າ. ເດີ ພີ່ນ້ອງເອີຍ ໄປໄລ່ກັນພຸ້ນກໍໄດ້ ຍ່າກຸຕິ ໃຫ້ທາງນາຍບ້ານເພິ່ນທຳຄວາມສະອາດອັນຖ້າເນາະພີ່ນ້ອງ. ທາງວາລາກໍຊິໄດ້ອອກໄປກັບທາງອັນຍ່າເພິ່ນພີ່ນ້ອງເອີຍ. ນີ້ແຫຼະ ຖ້າເຮົາບໍ່ເຮັດມັນກໍຊິອັນນັ້ນເນາະ. ແມ່ນໆໆ. ນີ້ໆ ພີ່ນ້ອງເອີຍ ສີຫຍັງກໍຍັງບໍ່ໄດ້ທາແລ້ວເດ້ນີ້. ມັນກໍຊິເລີະເຄີຢູ່ນີ້ແຫຼະພີ່ນ້ອງເອີຍນີ້. ແຕ່ວ່າໃນການບູລະນະຄັ້ງນີ້ກະ ບູລະນະປານນີ້ກະໄດ້ 2-3 ປີແລ້ວບໍ່ຍ່າ? ແມ່ນ. 2-3 ປີເນາະ. ແຕ່ກີ້ມັນຮົ່ວເບິດເລີຍວັດອັນນີ້. ມັນຮົ່ວແລ້ວແຕ່ກ່ອນ. ຮົ່ວເນາະ. ແມ່ນ. ແລ້ວກະໄດ້ນຳເງິນສົມທົບກັນ ໄດ້ນຳເຮັດບຸນແດ່ແມ່ນບໍ່ຍ່າ? ແມ່ນ ໄດ້ນຳເຮັດບຸນແດ່ ກະປາງໜຶ່ງກະບໍ່ຫຼາຍຫັ້ນນະ. ໂດຍ ແລ້ວກະໄດ້ນຳອອກຕົນຍາດໂຍມແດ່ເນາະ. ແມ່ນໆ ໂດຍໆ ເນາະ ທີ່ວ່າມາສັດທາກັນຫຼາຍທ່ານຢູ່ເນາະ. ແມ່ນ. ສັດທາທັງອັນລູກບ້ານຢູ່ໃນບ້ານນີ້ແຫຼະເນາະ. ແມ່ນໆ. ທັງອັນພວກຊາວບ້ານນີ້ແຫຼະ ກໍພາກັນ ຫົວເມືອງ ຊາວບ້ານຫົວເມືອງກໍພາກັນ ແມ່ນ. ອັນນ່າ ເຮັດສົມທົບຊ່ອຍກັນຢູ່ພີ່ນ້ອງເອີຍ. ແຕ່ວ່າຄືທາງວາລານີ້ກໍເປັນຜູ້ມາສົມທົບເພີ່ມອີກເນາະ ໃນສ່ວນທີ່ອັນນ່າ ມັນຂາດເຫຼືອເນາະ ກໍຄືເປັນສະພານບຸນໃຫ້ທາງແມ່ແກ້ວເນາະ. ແມ່ນ. ກໍເພິ່ນກໍໄດ້ເຮັດໄປເຄິ່ງໜຶ່ງແລ້ວແຫຼະພີ່ນ້ອງ. ແລະຂັ້ນຕອນຕໍ່ໄປນີ້ກໍຊິເປັນຊື້ບີ ແລ້ວກໍບູລະນະປະຕູເນາະ. ແມ່ນໆ. ກໍມີເທົ່ານັ້ນແຫຼະເນາະພີ່ນ້ອງ. ແລ້ວກໍສ່ວນຂອງສີກໍຂ້າງໃນກໍຍັງບໍ່ໄດ້ມີເດ້ເນາະ. ແມ່ນໆໆ. ແຕ່ທາງວາລາກໍໄດ້ອັນສອບຖາມມາທາງຊ່າງເພິ່ນແລ້ວມື້ນັ້ນຫາ ສະເພາະສີພີ່ນ້ອງເອີຍ ສີເຮັດຊຸ້ມປະຕູ ຊຸ້ມລະ 5,000 ບາດ ເພິ່ນວ່າ ຫ້າຊຸ້ມກໍ 25,000 ເນາະ. ແມ່ນໆ. ນັ້ນແຫຼະ ແຕ່ວ່າທາງວາລາກໍຊິຈ່າຍໂຕນີ້ກ່ອນ ບີນັ້ນແຫຼະເດີນະ. ອ່ະ ໃຫ້ຍ່າເອົາມາຄິດໄລ່ເບິ່ງດູ ມັນຍັງເຫຼືອເທົ່າໃດ 16 ລູກ. ເບິ່ງໆໆ ດຽວເອົາເຄື່ອງຄິດໄລ່ກ່ອນພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ເຮົາກໍຊິມາໄລ່ກັນ ມື້ນັ້ນມັນຖືກລູກລະ 500 ແມ່ນບໍ່ນາຍບ້ານ? 550. 550 ແມ່ນ ເນາະ. ທາງນາຍບ້ານເພິ່ນກໍຊິໄລ່ເບິ່ງ ບາດນີ້ມັນເຫຼືອອີກ 16 ລູກ. ເຫຼືອອີກ 16 ລູກ ກໍເປັນຢູ່ 8,800. 8,800. 800 ບາດ. ປ່ຽນເປັນເງິນກີບເດ້ບັດນີ້ ແປເປັນເງິນກີບ ທັງເບິດມັນຊິຖືກຈັກລ້ານ? ເດີ ຄູນໃຫ້ ເຮົາຊິຈ່າຍເປັນເງິນກີບ ຄູນໃຫ້ຫົກ ຄູນໃຫ້ຫົກ ເປັນ 68 680. ອ່າຮະ. ຕົກຢູ່ 5 ລ້ານ 5 ລ້ານ 5,984,000. ໂອເຄເນາະ ໂດຍ ດຽວທາງວາລາກໍຊິໄດ້ມອບເງິນກ່ອນພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍເນາະ ຕັດພາບມາຢູ່ທາງໃນບ້ານ ແລະກະທາງອັນຍ່າເນາະ ຫຼືພະອາຈານເພິ່ນພີ່ນ້ອງເອີຍເນາະ. ທາງວາລາກະຊິໄດ້ມອບເງິນໃຫ້ ອັນຄ່າລູກບີທີ່ເຫຼືອຢູ່ເນາະຍ່າເນາະ. ແມ່ນ ໆ. ທັງເບິດນີ້ມັນ 16 ລູກ ມັນຖືກລູກໜຶ່ງກວ່າ 550 550 ບາດ ລູກໜຶ່ງ ເພາະວ່າຕີເປັນເງິນໄທພີ່ນ້ອງ. ຖ້າມາໄລ່ເປັນເງິນກີບລາວແລ້ວກໍມັນຖືກຢູ່ອັນ 16 ລູກນີ້ມັນຖືກຢູ່ 8,000 ເນາະ 800. ແມ່ນ. 8,800 ເນາະ ບາດ. ແລ້ວບັດນີ້ທາງວາລາກໍຊິຈ່າຍເປັນເງິນກີບເດີ ແລ້ວກໍລວມທັງເບິດຫັ້ນມັນຊິຖືກຢູ່ 5,988,000 84,000. 84,000 ແລະວາລາກໍຊິມອບໃຫ້ເປັນ 6 ລ້ານເລີຍເນາະ. ມັນຍັງເຫຼືອອີກເທົ່າໃດ? 84 ຍັງເຫຼືອ 16,000 ເນາະ. ແມ່ນ. ມັນເຫຼືອ 16,000 ກີບ ກໍເລີຍບໍ່ມີ ກໍເລີຍມອບຖວາຍເຂົ້າວັດເລີຍ. ອັນນີ້ກໍເປັນເງິນຂອງທາງອັນແມ່ທ່ອນແກ້ວເດີ ຜູ້ທີ່ວ່າອຸປະຖຳ ຫຼືວ່າສົມທົບສ້າງວັດໃນຄັ້ງນີ້ ກໍຄືຫຼັງຈາກທີ່ວ່າເພິ່ນສົມທົບປູກະໂລເນາະ ແມ່ນ ປູພື້ນ ຊື້ຊາຍ ຊື້ຫຍັງມາໃຫ້ວັດ ແລ້ວ ແລ້ວກະເພິ່ນກະຕໍ່ໂຕນີ້ເລີຍເດີ. ໂຕເກົ່າເຮົາຈ່າຍໄປແລ້ວລ້ານສີ່ເນາະ ໄດ້ແຄ່ສີ່ລູກ. ເອົາ ໂຕນີ້ກະຊິມອບໃຫ້ຍ່າເດີ ຖວາຍກ່ອນ. ເອົາ ຖວາຍ ຖວາຍແລ້ວກະຊິໃຫ້ທາງນາຍບ້ານເພິ່ນນັບເບິ່ງເນາະ. ເອົາ ຖວາຍແລ້ວເດີ ນີ້ ເອົາ ເຄນເດີຍ່າ. ສາທຸ. ເອົາ ກ່ອນອື່ນເບິດ ຍ່າກະໃນນາມຕາງໜ້າວັດສຸຂະທາລາລາມ ຫຼືວ່າວັດບ້ານຫົວເມືອງເນາະ ກະມີສັດທາອອກຕົນຍາດໂຍມມາແຕ່ເມືອງນອກພຸ້ນແຫຼະເນາະ. ໂດຍ. ຢູ່ອາເມລິກາ ເພິ່ນກະມີຈິດໃຈໃສສັດທາ ໄດ້ມາ ໄດ້ມີປັດໄຈ ແມ່ທ່ອນແກ້ວ ມີປັດໄຈ 6 ລ້ານ 6 ລ້ານເນາະ. ໂດຍ. ທີ່ວ່າຈະໄດ້ນຳໄປຊື້ບີເນາະ ບີບານປະຕູເນາະ. ໂດຍ. ແລ້ວກະຂໍໃຫ້ເປັນຂອງທານແກ້ວທານທິບເດີ ວ່າກິນຢ່າບົກ ຈົມຢ່າລົງ ກະຂໍໃຫ້ສຸຂະພາບເພິ່ນແຂງແຮງ ເຈັບຢ່າໄດ້ ໄຂ້ຢ່າມີ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ. ສາທຸ. ສາທຸເນາະ. ເອົາ ແລະກະຄືຊິມອບໝາຍໃຫ້ທາງຍ່າດຳເນີນການຊື້ບີເລີຍເດີ. ແມ່ນເນາະ. ແລະກະຖ້າຊື້ມາແລ້ວບອກຂ້ານ້ອຍ ຂ້ານ້ອຍກະຊິມາ ອັນນ່າ ມາສົມທົບ ແມ່ນ ໃນສ່ວນຂອງອັນ ຂອງແມ່ຕູ້ອີກເດີ ຂອງແມ່ຕູ້ USA ຫາ ແມ່ນ ຢູ່ 500 ໂດລາເດີ. ໂດຍ ທີ່ວ່າຊື້ສີຫັ້ນແຫຼະເດີ. ເຈົ້າ. ແລ້ວກະໂຕນີ້ກະເດີ ອັນນີ້ສົມທົບ ອັນນີ້ກະ 1 ລ້ານກີບເດີ ໃຊ້ຄ່ານ້ຳຄ່າໄຟເນາະ. ເຈົ້າ ເຈົ້າ. ໂດຍ ໃຫ້ທາງອັນຍ່າ ຖວາຍໃຫ້ຍ່າຈັດການເລີຍເດີ ໂຕນີ້ເດີ. ໂດຍ ໂດຍ ເອົາ ຖວາຍອີກທີໜຶ່ງ. ອັນນີ້ກະເປັນເງິນຂອງທາງແມ່ຕູ້ເດີ ແມ່ຕູ້ USA ເນາະ ຂໍໃຫ້ເພິ່ນສະຫວ່າງສະໄຫວເນາະ ໃຊ້ຄ່ານ້ຳຄ່າໄຟເນາະ ໃຫ້ຢູ່ດີມີແຮງເນາະ ທາງແມ່ຕູ້ເພິ່ນກະໄດ້. ເອົາ ຍ່າ ກະຊິໃຫ້ທາງຍ່າ ຊິໄດ້ຮັບພອນເປັນພາສາບາລີເດີ. ໂດຍ ໂດຍ ເອົາ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນັງ ເປຕານັງ ອຸປະກຳປະຕິ ອິດສິຕັງ ຊິໄດ້ຢາດນ້ຳໃຫ້ເພິ່ນນຳແດ່ພີ່ນ້ອງ. ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະຣະໂສ ຍະຖາ ມະນີ ໂຊຕິຣະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ໂດຍ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອັດຖາສິເມ ອາກາສິເມ ຍາຕິມິດຕາ ສະຂາ ຈະເມ ເປຕານັງ ທັກຂິນັງ ທັດສະ ປຸບເພ ກະຕະມະນຸດສານັງ ນະຫິ ລຸນັງ ວະ ໂສໂກ ວະ ຍາ ວັນຍະ ປະລິເທວະນັງ ນະຕັງ ເປຕານັງ ປະຕະຍາ ເອວັງ ອັນນີ້ກະຢາດໃຫ້ທາງແມ່ຕູ້ USA ສ່ວນໂຕນັ້ນກະໃຫ້ທາງອັນແມ່ແກ້ວເດີ ທາງຍາຄູ. ເອົາ ຢາດນ້ຳໃຫ້ເພິ່ນ. ປານິໂນ ເອຕະວະຕາ ຈະ ອຳເມຫິ ສຳປະຕັງ ປຸນຍະສຳປະດັງ ສັບເພ ເທວາ ອະນຸໂມທັນຕຸ ສາທຸ ສາທຸ ສາທຸບຸນ ສາທຸບຸນນຳ ສາທຸ ນະໂມບຸນນຳເດີ ທັງແມ່ໆ ທັງສອງທ່ານເນາະ. ຂໍໃຫ້ທຸກເພິ່ນມີແຕ່ຄວາມສຸກຄວາມຈະເລີນເນາະ ກິນບໍ່ບົກຈົກບໍ່ລົງ ໃຫ້ມີແຕ່ບຸນຄ້ຳນຳສູ່ ອາຍຸໝັ້ນຂວັນຍືນ ບຸນຮັກສາເທວະດາຄຸ້ມຄອງເນາະ ຈະເລີນໃນສິນໃນທຳເນາະ ຂໍໃຫ້ຈະເລີນເມືອໜ້າ ລ່ຳໆລວຍໆໄປເມືອໜ້າເນາະ. ທານໄປແລ້ວກໍໄຫຼຄືນມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງເດີ ທັງພໍ່ໆແມ່ໆທັງສອງທ່ານ ໃຫ້ລ່ຳລວຍເງິນທອງເປັນເສດຖີເນາະ. ເອົາ ທາງວາລາກໍຕ້ອງນະໂມບຸນນຳເພິ່ນນັ້ນລະພີ່ນ້ອງເອີຍ ແລ້ວກໍຊິໄດ້ໄປເທນ້ຳຢາດໃຫ້ທັງສອງເພິ່ນເນາະ. ທາງວາລາກໍໄດ້ເຮັດພາລະກິດເສັດສິ້ນເປັນທີ່ຮຽບຮ້ອຍແລ້ວເດີເນາະ. ໃນສ່ວນຂອງທາງແມ່ແກ້ວກະ ທັງເບິດກະ 8800 ບາດເນາະ ຕີເປັນເງິນກີບກະພໍດີເປັນ 6 ລ້ານເນາະພີ່ນ້ອງ. ມັນຍັງເຫຼືອຢູ່ 10 ກວ່າພັນກີບ ເພິ່ນກະບໍ່ມີເງິນທອນ ກະເລີຍມອບໄປເລີຍ ຖວາຍເຂົ້າວັດໄປເລີຍເນາະ. ແລະສ່ວນອີກ 1 ລ້ານກີບ ວາລາກະຖວາຍເຂົ້າວັດໃຊ້ສອຍປັດໄຈເນາະ ໃຫ້ທາງອັນຄູບາເພິ່ນເນາະ ເພາະວ່າຄ່ານ້ຳຄ່າໄຟເນາະ ອັນເນີ້ຍ. ແມ່ນ ໆ ໂດຍ ຂ້ານ້ອຍ ດຽວຂ້ານ້ອຍຊິໄດ້ຂໍຕົວລ່ຳລາໄປກ່ອນເດີ ດຽວຊິໄປເທນ້ຳຢາດກ່ອນ. ເອົາ ພີ່ນ້ອງເອີຍ ຊິໄປເທນ້ຳຢາດກ່ອນ ພີ່ນ້ອງເອີຍ ບາດນີ້ ນີ້ແຫຼະ ໂອເຄ ນີ້ແຫຼະພີ່ນ້ອງເອີຍ ຕັດພາບມາຢູ່ທາງອັນນີ້ແຫຼະ ວາລາກໍຊິໄດ້ເທນ້ຳຢາດກ່ອນ. ພໍ່ແມ່ທັງສອງນີ້ແຫຼະ ຂໍໃຫ້ເພິ່ນຢູ່ດີມີແຮງເດີ. ເອົ້າ ນີ້ ຝາກຜ່ານແມ່ນ້ອຍທໍລະນີ ເງິນນີ້ເປັນເງິນຂອງແມ່ທ່ອນແກ້ວ ອັນນ່າ 800 ບາດ ແລ້ວກະເງິນຂອງແມ່ຕູ້ USA ກະ 1 ລ້ານກີບ ພີ່ນ້ອງເອີຍ ນີ້. ເອົາ ໄດ້ຖວາຍເຂົ້າວັດເຂົ້າວາ ຂໍໃຫ້ເພິ່ນທັງສອງຄົນມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ. ຝາກເຖິງແມ່ນ້ອຍທໍລະນີເນາະ ເອົາໃຫ້ເພິ່ນ ເງິນຂອງເພິ່ນກະໃຫ້ເພິ່ນຢູ່ດີມີແຮງ ບຸນຄ້ຳນຳຊູ ສາທຸ ສາທຸ ບຸນນຳເດີພໍ່ແມ່. ເອົາ ໂອເຄເນາະພີ່ນ້ອງ ທາງວາລະກະຊິໄດ້ຂໍຕົວລ່ຳລາໄປກ່ອນບາດນີ້ເນາະ. ໂອເຄ ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.